ອັບເດດຂ່າວທຸກຄົນ. ຫຼັງຈາກທີ່ຄົ້ນພົບທັງຫ້າຄົນແລ້ວ, ແຕ່ທັງຫ້າຄົນຍັງບໍ່ສາມາດອອກມາຈາກຖ້ຳໄດ້ ຍ້ອນວ່ານ້ຳຍັງຂັງໃນບໍລິເວນທາງເຂົ້າອອກຢູ່, ຈຶ່ງຍັງບໍ່ສາມາດນຳທັງຫ້າຄົນອອກມານອກຖ້ຳໄດ້. ຕາມການລາຍງານວ່າອີກປະມານ 2 ວັນ ຈຶ່ງຈະສາມາດອອກຈາກຖ້ຳໄດ້. ຈະມີການສູບນ້ຳອອກ ເພື່ອໃຫ້ລະດັບນ້ຳລົດລົງ ເພື່ອຄວາມປອດໄພໃນການຊ່ວຍເຫຼືອ ແລະ ຍັງມີທີມກູ້ໄພທີ່ຊ່ຽວຊານ ທີ່ຈະເດີນທາງເຂົ້າມາໃຫ້ຄວາມຊ່ວຍເຫຼືອ ທີ່ເດີນທາງມາຈາກຝຣັ່ງເສດ, ຍີ່ປຸ່ນ, ຈາກອິນໂດເນເຊຍ ແລະ ທີມຈາກໄທກໍຈະເດີນທາງມາເພີ່ມອີກ. ຂໍເອົາໃຈຊ່ວຍໃຫ້ທຸກຄົນອອກມາຢ່າງປອດໄພ ແລະ ເອົາໃຈຊ່ວຍທີມກູ້ໄພໃນການຄົ້ນຫາໃຫ້ລາບລື່ນ, ບໍ່ມີອຸປະສັກໃດໆ.